ອັນນີ້ນະ. ບ້ານເຮົາເອີ້ນຕະຫຼາດໄຮໂຊ. ແມ່ນ ຕະຫຼາດໄຮໂຊ ບໍ່ເຄີຍມີຢູ່ບ້ານເຮົາແບບນີ້. ບັດນີ້ອັນເປັນຕຸ່ມເປັນອັນນັ້ນ ແບບເພິ່ນຂັງນົກຂັງຫຍັງ ເພິ່ນໄວ້ເຮັດຫຍັງ? ເຂົາເຈົ້າເອົາມາເອເດ້ນະ. ໂອ້ ເຂົາເຈົ້າບໍ່ໄດ້ມີນົກໃດ ມີແຕ່ເຂົາເຈົ້າເອົາມາເອ. ແມ່ນບ້ານເຮົາກະ ຄັນຢູ່ບ້ານເຮົາ ນົກເນາະ ຂັງນົກ ຂັງນົກ ແບບຂັງ. ເຮົາພໍໃຈໃນລາຄານີ້ ເພິ່ນກະຊິຊື້ ບໍ່ພໍເພິ່ນກະບໍ່ຊື້ ເພິ່ນກະຊິບໍ່ຖາມ. ແນວນັ້ນບໍ່ລູກເອີຍ? ແມ່ກະບໍ່ຈັກ ແມ່ວ່າເພິ່ນຕິດໄວ້ເຮັດຫຍັງ ປ້າຍລາຄາຫຍັງ ວ່າຕິດໄວ້ຫຍັງ ຂຽນໄວ້ເຮັດຫຍັງ. ແມ່ສົງໄສແມ່ນບໍ່? ແມ່ສົງໄສວ່າຕິດໄວ້ເຮັດຫຍັງ ເພິ່ນຕິດໄວ້ເຮັດຫຍັງ ແມ່ວ່ານີ້ນະ. ນີ້ໆ ເພິ່ນຕິດໄວ້ ເພິ່ນຕິດໄວ້ເຮັດຫຍັງເນາະ ນີ້ແມ່ວ່າ ເພິ່ນຕິດໄວ້ທຸກຮ້ານ. ໂອ້ ເພິ່ນຕິດໄວ້ເຮັດຫຍັງເນາະ ອັນນີ້ນະແມ່ວ່າ. ສະບາຍດີພີ່ໆ FC ທັງຝັ່ງໄທຝັ່ງລາວເດີ. ຕອນນີ້ນ້ອງຂວັນຢູ່ທີ່ໄອຄອນສະຫຍາມ ຕອນນີ້ເນາະ ກະນ້ອງຂວັນນະຊິພາແມ່ໄປຍ່າງຂ້າງໃນຫ້າງເນາະ ວ່າບັນຍາກາດມັນຊິງາມ ຫຼືວ່າຊິຈັ່ງໃດເນາະທຸກຄົນ. ແລ້ວກະຊິພາແມ່ໄປເບິ່ງ. ສະບາຍດີແມ່. ສະບາຍດີ. ແມ່ມາແຕ່ບ້ານບໍ? ມາແຕ່ປະເທດລາວພຸ້ນແຫຼະ. ປະເທດລາວທຸກຄົນ. ເປັນຄັ້ງແລກທີ່ແມ່ໄດ້ມາທ່ຽວປະເທດໄທ ແລ້ວກະແບບວ່າແມ່ກະຍັງບໍ່ເຄີຍເຫັນ ບໍ່ເຄີຍເຫັນ ແບບຮ້ານອາຫານທີ່ຢູ່ໃນຫ້າງແມ່ນບໍ່ແມ່? ຕື່ນເຕັ້ນບໍ່? ຕື່ນເຕັ້ນ ປະທັບໃຈຫຼາຍ ແບບວ່າດີມົກດີໃຈ ລຽວເບິ່ງ ໄຟຂ້າງນອກມັນກະເປັນຈັ່ງໃດແມ່? ວ່າສ່ຳແມງຫິ້ງຫ້ອຍບ້ານເຮົາໂລດ. ຂ້າງນອກມັນຍັງສ່ຳນີ້ແມ່ ຂ້າງໃນຫັ້ນຈັກຊິສ່ຳໃດ. ແມ່ນ ຊິກ້າເຂົ້າໄປຢູ່ບໍ່ນີ້? ຊິກ້າເຂົ້າຢູ່ນະ. ຟັງເບິ່ງນີ້ແຫຼ້ວ ຄາໃຈຢູ່ໃນນອກ ຊິບໍ່ກ້າປານໃດແລ້ວ. ແມ່ນມາຄົນດຽວນີ້ ໂອ້ຍ ບໍ່ກ້າ ບໍ່ກ້າ. ດຽວນ້ອງຂວັນຊິພາໄປເນາະທຸກຄົນ. ໄປ ດຽວນ້ອງຂວັນຊິພາແມ່ໄປທ່ຽວຂ້າງໃນວ່າຊິເປັນຈັ່ງໃດ. ອັນລູກເອີຍ ປ້າແມ່ ຂວັນ ຄືແມງຫິ້ງຫ້ອຍບ້ານເຮົານີ້ເນາະ ຄືແມງຫິ້ງຫ້ອຍບ້ານເຮົາ. ອັນແມ່ວ່າເພິ່ນຊິເກັບເງິນບໍ່ຈັກລູກອັນນີ້ນະ. ບໍ່ ເຂົາບໍ່ເກັບແມ່. ບໍ່ໄດ້ເກັບບໍ່? ແມ່ນ ເຂົາບໍ່ເກັບ. ໂອ້ຍ ແມ່ ເພາະວ່າຄົນໄທເຂົາໃຈດີ ເຂົາໃຫ້ເຂົ້າຟຣີເລີຍ ບໍ່ໄດ້ເສຍຄ່າ. ແບບງາມ ແບບຈົບ ແບບງາມ ຮຸ່ງເຮືອງແບບນີ້. ແມ່ນ ແມ່ນ ບໍ່ໄດ້ເສຍຫຍັງເລີຍແມ່ ຂໍແຕ່ເຮົາມີແຮງຍ່າງ ເພາະວ່າມັນກວ້າງ. ນີ້ ດີມົກດີໃຈແລ້ວ ຄັນຈັ່ງຊີ້ເນາະ. ແມ່ນ ແບບເພິ່ນເປີດຟຣີ ແບບໃຜຢາກເຂົ້າກໍໃຫ້ເຂົ້າ ແມ່ນບໍ່? ສະແກນຈັ່ງ ເປັນຈັ່ງໃດ? ເຂົ້າມາໃນຫ້າງເປັນຈັ່ງໃດແມ່? ດີມົກດີໃຈ ແບບວ່າຄວາມຈະເລີນນະເນາະ. ເບິ່ງມືເຢັນ ແບບວ່າເຢັນ ເຢັນ ເຢັນ ແບບວ່າ ເຢັນແທ້ ເຢັນ ເຢັນກໍແບບວ່າ ເບິ່ງແນ່ເນາະ ຂົນລຸກເລີຍ. ແຕ່ຢູ່ຂ້າງນອກມັນຮ້ອນເນາະ ມານີ້ ແມ່ນ ມານີ້ມັນເຢັນ ແບບຄັນບ້ານເຮົາກໍສ່ຳອາບນ້ຳນັ້ນນະ. ແມ່ນ ມັນແບບວ່າມັນຊຸ່ມຊື່ນນະເນາະ. ສົດຊື່ນ ສົດຊື່ນຫຼາຍ. ຂະໜາດທາງອອກແມ່ນ ຄົນແຮງຫຼາຍ ຄົນຫຼາຍເນາະ. ຂຶ້ນໄປຂ້າງບົນນັ້ນກໍແຮງຊິຫຼາຍນະ. ຫຼາຍ ຫຼາຍ. ໄປ ດຽວນ້ອງຂວັນຊິພາແມ່ໄປເບິ່ງອາຫານໄທ. ເຫັນລະຢາ ເຫັນລະຢາອັນນີ້ເດ້ ຢ່າທ້ວງແຮງໄດ້ອ້າຍ. ຄົນໄທ ຄົນຕ່າງຊາດເນາະ ຄົນຕ່າງຊາດ ຄົນຕ່າງຊາດຫຼາຍ ຫຼາຍ ຫຼາຍ ຫຼາຍກໍ ເພາະວ່າຫ້າງມັນເປັນຫ້າງດັງ ດັງ ຫ້າງດັງ ດັງ ແລ້ວກໍທີ່ມີແຕ່ຊາວຕ່າງຊາດໄດ້ແມ່. ໃຜກໍຮູ້ຈັກ ຄົນໃນໂລກໃບນີ້ເກືອບຮູ້ຈັກ ຮູ້ຈັກຫຼາຍນະ. ຄົນຮູ້ຈັກຫຼາຍ ແບບວ່າມັນດັງເນາະ ຄັນແມ່ນຫຍັງກັນເນາະ ຄືບ້ານເຮົາກໍມັນດັງຫັ້ນນະ. ແມ່ຖືວ່າເປັນຜູ້ໂຊກດີ ແມ່ຖືວ່າໂຊກດີຜູ້ໜຶ່ງ. ຄັນແມ່ນວ່າຢູ່ບ້ານກໍແບບວ່າບຸນຫຼາຍເນາະ ບຸນຫຼາຍສາຍຍາວ ຄັນແມ່ນບ້ານເຮົາກໍໄດ້ ບຸນຫຼາຍສາຍຍາວແລ້ວໄດ້ມາເຫັນຈັ່ງຊີ້ເນາະ. ແມ່ນໆ. ໂອ້ ເພາະວ່າຜູ້ອື່ນມັນຊິຈ້າງ. ແມ່ນໆໆໆ ມາເບິດ ແມ່ນໆ. ໂອ້ຍ ແມ່ນຫັ້ນແຫຼ້ວ ເພິ່ນຂາຍພີ່ຊັງອັນນີ້. ຢາກໃຫ້ແມ່ມາຫຼິ້ນມາທ່ຽວຈັ່ງຊີ້ ກໍບໍ່ມີໂອກາດລູກນະ. ແມ່ນໆ. ໂອ້ຍເນາະ ແມ່ກໍບໍ່ໄດ້ເຄີຍເຫັນຈັກເທື່ອ ຈະແມ່ນຈົບແມ່ນງາມເນາະ ເພິ່ນຄ້າຂາຍ ຄັນຂາຍກໍຈະແມ່ນງາມເນາະ ຂາຍກໍແບບໄວ້ແມ່ນບ່ອນ ແມ່ນໆ ບ່ອນຂາຍເນາະ ເຂົາເຈົ້າລຽນແຖວໄວ້ ນັ້ນ ນັ້ນແຫຼະ ມີໂຕະມີຕັ່ງ ນັ້ນນະ ຈານ ເປັນຕາກິນເປັນຕາອັນນັ້ນໂລດເນາະ ເຂົາຕຽມພ້ອມແລ້ວເນາະ ຂອງ ລູກຄ້າເຂົ້າກັນອັນນີ້ເລີຍ ແບບທັນສະໄໝເນາະ. ແມ່ນ ປະເທດເຂົາ. ແມ່ໆໆ ຫຍັງອັນນີ້ນະ ປ້າຍຫຍັງອັນນີ້ນະ ປ້າຍຫຍັງອັນ ເພິ່ນຄືຂຽນວ່າ 100 ວ່າຫຍັງບໍ່ 200 ບໍ່ ພີ່ຊັງເອີ້ນ ແມ່ກໍອ່ານບໍ່ເປັນປານໃດ ອີ່ຫຍັງເພິ່ນ 100 ແຕ່ພາສາອັງກິດລູກນ້ອງຂວັນອ່ານບໍ່ເປັນ. ເພິ່ນວ່າ ເພິ່ນຂຽນແບບໃດແບບນີ້ ແຕ່ວ່າຂຽນ ເພິ່ນຂຽນແບບໃດ ພີ່ໆ FC ຄົນໃດຮູ້ ອັນນີ້ມັນ ບອກນ້ອງຂວັນແດ່ ສ່ວນລົດອີ່ຫຍັງສັກຢ່າງນີ້ແຫຼະ. ຄັນຖ້າຜູ້ໃດຊື້ຂອງຄົບເທົ່ານັ້ນເທົ່ານີ້ບໍ່ ຫຼືວ່າຈັ່ງໃດ? ນີ້ ຂວັນບອກແມ່ແດ່ ມັນຄືຫຍັງນີ້ ສູນອາຫານບໍ່ ຫຼືຫຍັງ? ນີ້ມັນຄືສູນອາຫານຂອງເມືອງໄທ ຖ້າບ້ານເຮົາກໍເອີ້ນວ່າຕະຫຼາດ. ແມ່ນ ຕະຫຼາດ ຕະຫຼາດ ເປັນຕະຫຼາດໄຮໂຊໄດ້ແມ່. ຕະຫຼາດໄຮໂຊອັນນີ້ ບ້ານເຮົາເອີ້ນຕະຫຼາດໄຮໂຊ. ຕະຫຼາດໄຮໂຊ ບໍ່ເຄີຍມີຢູ່ບ້ານເຮົາແບບນີ້. ບັດນີ້ອັນເປັນຕຸ່ມເປັນອັນນັ້ນ ແບບເພິ່ນຂັງນົກຂັງຫຍັງ ເພິ່ນໄວ້ເຮັດຫຍັງ? ເຂົາເຈົ້າເອົາມາເອເດ້ນະ. ໂອ້ ເຂົາເຈົ້າບໍ່ໄດ້ມີນົກໃດ ມີແຕ່ເຂົາເຈົ້າເອົາມາເອ. ແມ່ນບ້ານເຮົາກະ ຄັນຢູ່ບ້ານເຮົາ ນົກເນາະ ຂັງນົກ ຂັງນົກ ແບບຂັງນົກໄວ້. ແມ່ນ ເຮົາຊິໄປທາງໃດກ່ອນ? ໄປທາງນີ້ບໍ່? ອຸຕິ ປ້າ ໝາກມ່ວງນະຂວັນນັ້ນນະ. ແມ່ນ ໝາກມ່ວງ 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 ບໍ່ແມ່ນໝາກມ່ວງ ນຶກວ່າໝາກມ່ວງໃຫຍ່ ນຶກວ່າໝາກມ່ວງໃຫຍ່. ໝາກມ່ວງ ໝາກມ່ວງປອມ. ເຂົາເຈົ້າເອົາມາເຮັດເອງ. ຂອງທຽມ ຂອງຈິງກໍມີ. ຂອງຈິງກໍມີ. ຫຍັງອັນນີ້? ອັນນີ້ໜ້າຈະເປັນພື້ນທີ່ ຍັງມີຊັ້ນລ່າງຢູ່ ມີຊັ້ນລ່າງອີກບໍ່ນີ້? ນີ້ຊັ້ນເທິງບໍ່ນີ້ນະ? ມັນມີຈັກຊັ້ນລະເຂົາ? ຊັ້ນ ໂອ້ ມັນມີຫຼາຍຊັ້ນ. ໂອ້ ມີຫຼາຍຊັ້ນ. ຕິ ເຮົາຂຶ້ນມານີ້ຈັກຊັ້ນລະ? ສອງຊັ້ນລະບໍ່ນີ້? ອັນນີ້ເພິ່ນເຮັດໝາຍຄວາມວ່າຫຍັງນີ້? ໄຕ້ໄຟໄວ້ບໍ່ນີ້? ແມ່ນ. ແບບວ່າເພິ່ນເອບໍ່? ເອດອກໄຟ ເອດອກຖົ່ວລຽນ. ຖົ່ວລຽນ. ໄດ້ໝົດເນາະ ຫຍັງກໍໄດ້ເນາະ. ເນາະແມ່ເນາະ. ທັນສະໄໝອີ່ຫຼີປະເທດເພິ່ນນີ້ເນາະ ມີເບິດອີ່ຫຍັງກໍໄດ້ເນາະ. ເຫັນບໍ່ນີ້ ເພິ່ນຕິດປ້າຍປະລາຄາໄວ້ ໃນຫຍັງຫຍັງກໍໄດ້ ເພື່ອແບບວ່າລູກຄ້າເຂົາສະດວກສະບາຍ ແບບບໍ່ຕ້ອງຖາມລາຄາ. ອຸ້ຍ ຊອຍຫຍັງອັນນັ້ນນະ? ຊອຍເຜັດ ຊອຍນັ້ນ ນັ້ນບໍ່ນັ້ນ? ມີທັງໝົດເລີຍ ເຜັດ ຊອຍ ເອົາໝົດຈັກເສັ້ນ. ລາຄາຖືກເລີຍ ລາງວັນທີ 1 ຊະກ່ອນ ວັນທີ 16 ຖືກລາງວັນທີ 1 ກ່ອນຈັ່ງຊິຊື້. ມີຫຼາຍ ມີຫຼາຍເນາະ. ເຂົາເຈົ້າເອົາມາຂາຍໃຫ້ຊາວຕ່າງຊາດ. ງາມເນາະແມ່ເນາະ. ງາມ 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 ງາມ. ຕາສະອອນ ມີໝົດທຸກສິ່ງທຸກຢ່າງເນາະ. ມີໝົດທຸກຢ່າງ. ຫຍັງອີກອັນ? ຂາຍແວ່ນຕາ. ແວ່ນຕາ ໂມງ ບ້ານເຮົາເອີ້ນໂມງເນາະ ນາລິການະ. ໂມງ ໂມງ ແມ່ນ ບ້ານເຮົາໂມງ. ເພິ່ນຕິດລາຄາໄວ້ບໍ່ ຫຍັງອັນນີ້ນະ? ແມ່ນ. ແນ່ ກໍດີແລ້ວ ເພິ່ນຮູ້ຈັກລາຄາເທົ່ານັ້ນເທົ່ານີ້ເນາະ. ແມ່ນ. ຄັນຄືບ້ານເຮົານີ້ຊິຖາມລາຄາເດ້ນີ້. ແມ່ນ ຄັນຢູ່ບ້ານເຮົາ ຖາມລາຄາ. ຖາມກ່ອນແລ້ວວ່າລາຄາເທົ່າໃດຫັ້ນນະ ເພິ່ນບໍ່ໄດ້ຂຽນໄວ້ແບບນີ້ໄດ໋. ຫຼົບ ຄືຫຼາຍຊອຍ ແທ້. ໄປທາງໃດບັດນີ້? ໄປໃສ? ໄປໃສ? ວ້າ ຢາກກິນເຂົ້າໂພດໄດ້ໄໝ? ຢາກບໍ່? ຢາກ. ຫອມເນາະ. ຫອມ ຫອມ ຫອມ. ຫອມປະທັບໃຈ. ຍັງບໍ່ທັນໄດ້ກິນເຂົ້າ. ເອົ້າ ໃຫ້ແມ່ນະກິນເບິດຈານໜຶ່ງ. ອັນ ຊື່ຈັ່ງໃດວ່າຊື້ໃຫ້ກິນແຫຼະ. ອຸ້ຍ ແຊບເນາະ ມີວ່າແຕ່ກີ້ວ່າບໍ່ເອົາຫຼາຍດອກ ມີເອົາຈານດຽວກໍພໍ. ໝາກຖົ່ວລຽນ ຂອງມັກເລີຍ. ນີ້ໆ ຈະເບິ່ງແດ່ນີ້ ເປັນຕາມ່ວນເນາະ. ເຂົາເຈົ້າຕິດປ້າຍໄວ້. ນີ້ກໍຕິດປ້າຍໄວ້ບໍ່ນີ້ນະ? ແມ່ນ ເຂົາເຈົ້າຕິດປ້າຍໄວ້ ເພາະວ່າ ທີ່ວ່າເຂົາຕິດໄວ້ເຮັດຫຍັງອັນນີ້ນະ? ໃຫ້ຊາວຕ່າງຊາດບໍ່ຕ້ອງຖາມ. ຄັນແມ່ນ ຄວາມສະດວກສະບາຍ ເຂົາຕິດເປັນວ່າເທົ່ານັ້ນລາຄາເທົ່ານີ້ບໍ່ນີ້? ແມ່ນ ຄັນຖ້າວ່າເຮົາພໍໃຈໃນລາຄານີ້ ເພິ່ນກໍຊິຊື້ ບໍ່ພໍເພິ່ນກໍບໍ່ຊື້ ເພິ່ນກໍຊິບໍ່ຖາມ. ແນວນັ້ນບໍ່ລູກເອີຍ? ແມ່ນ ແມ່ກໍບໍ່ຈັກ ແມ່ວ່າເພິ່ນຕິດໄວ້ເຮັດຫຍັງ ປ້າຍລາຄາຫຍັງ ວ່າຕິດໄວ້ຫຍັງ ຂຽນໄວ້ເຮັດຫຍັງ. ແມ່ສົງໄສແມ່ນບໍ່? ແມ່ສົງໄສວ່າຕິດໄວ້ເຮັດຫຍັງ. ເພິ່ນຕິດໄວ້ເຮັດຫຍັງ ແມ່ວ່ານີ້ນະ. ນີ້ໆ ເພິ່ນຕິດໄວ້. ເພິ່ນຕິດໄວ້ເຮັດຫຍັງເນາະ ນີ້ແມ່ວ່າ. ເພິ່ນຕິດໄວ້ທຸກຮ້ານ. ໂອ້ ເພິ່ນຕິດໄວ້ເຮັດຫຍັງເນາະ ອັນນີ້ນະ ແມ່ວ່າ ແມ່ບໍ່ຈັກ. ຫາຍສົງໄສແລ້ວບໍ່ບັດນີ້? ສົງໄສວ່າຕິດໄວ້ເຮັດຫຍັງເນາະ. ເຂົາເຈົ້າຕິດໄວ້ ເຂົາເຈົ້າຕິດໄວ້ແບບໃດ? ແບບລາຄາບໍ່? ແມ່ນ. ໂອ້ ຄືຢູ່ບ້ານເຮົາ ດີແລ້ວຊັ້ນນະເນາະ. ຈັ່ງຊີ້ບໍ່ໄດ້ຖາມອີກ ຄືບ້ານເຮົານະຖາມເດ້ ບ້ານເຮົານະຖາມວ່າລາຄາເທົ່າໃດ ລາຄາເທົ່າໃດວ່າຊັ້ນນະ. ອັນນີ້ສະບາຍເນາະ ວ່າຮູ້ຈັກວ່າລາຄາໂລດເນາະ. ອຸ້ຍ ຫຍັງ ແຂ້ບໍ່ນີ້ນະ? ເອົ້າ ບ້ານເຮົາວ່າແຂ້ ບ້ານເຮົາຊິເອີ້ນແຂ້ເນາະ. ແມ່ເຄີຍເຫັນບໍ່? ບ້ານເຮົາກິນບໍ່ແຂ້? ບໍ່ໄດ້ກິນເດ້ ບໍ່ໄດ້ກິນເດ້ ບ້ານເຮົານະບໍ່ໄດ້ກິນເດ້ ອະນຸລັກໄວ້. ຢູ່ປະເທດໄທນີ້ເຂົາເອີ້ນວ່າ ຈໍລະເຂ້. ບ້ານເຮົາເອີ້ນແຂ້ ແຕ່ວ່າບໍ່ໄດ້ກິນ ບ້ານເຮົານະບໍ່ໄດ້ກິນ ອະນຸລັກໄວ້ເດ້. ອັນນີ້ເຂົາເຈົ້າກິນ. ໂອ້ ອະນຸລັກໄວ້ບ້ານເຮົາ. ຖ້າຢູ່ບ້ານເຮົາ ເຂົາກໍເປັນແບບສັດທີ່ວ່າສະຫງວນເນາະ. ແມ່ນໆ ບໍ່ໄດ້ກິນແລ້ວ. ວ່າເພິ່ນໄວ້ຈັ່ງຊີ້ຈະແມ່ນຈົບແມ່ນງາມເນາະ. ກິນເປັນຕາແຊບແທ້ໆເນາະ. ເປັນຕາແຊບ ເປັນຕາແຊບ ແຊບຫຼາຍ ແຊບຫຼາຍ. ໝໍຊ້າງໂຕບັກໃຫຍ່. ອັນນີ້ນັ້ນເພິ່ນວ່າເອົາດອກໄມ້ມາແບບໃດນີ້ ມາແບບບູຊາຊ້າງບໍ່ ຫຼືວ່າແນວໃດ? ແມ່ນ ແມ່ນ. ເຂົາເຈົ້າເອົາມາບູຊາ ເອົາມາ ແບບວ່າອັນນີ້ເພິ່ນເອົາມາເຮັດຫຍັງ? ແບບດອກໄມ້ນີ້ມາໄຫວ້ບໍ່? ດອກໄມ້ແທ້ຫຼືດອກໄມ້ປອມ? ໂອ້ ດອກໄມ້ປອມ. ຫອມທຸລຽນເດ້. ໂອ້ຍ ນີ້ ອັນນີ້ເພິ່ນຕິດ ອັນເພິ່ນຊິເຮັດປ້າຍຫຍັງອັນນີ້ນະ? ອັນນີ້ເພິ່ນກໍຕິດປ້າຍໃຫ້ ປ້າຍ ປ້າຍໄວ້ ປ້າຍລາຄາມັນ ລັກຕິ. ໂອ້ ກໍສຳບາຍແລ້ວນີ້ເນາະ ຮູ້ຈັກວ່າລາຄາໂລດເນາະ. ຊົນກັນເກືອບກິ້ງ. ຄົນຫຼາຍ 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 ວ່າຄົນຫຼາຍອີ່ຫຼີແລ້ວເນາະ. ຊົນກັນເກືອບລົ້ມ. ປ້າ ສຳບາຍເນາະ ຖືວ່າລາຄາເທົ່ານັ້ນເທົ່ານີ້ ຄັນທີ່ບ້ານເຮົານີ້ຊິໄປຖາມເດ້ນີ້ ວ່າເທົ່າໃດອັນນີ້ ໝາກ ບ້ານເຮົາເອີ້ນໝາກສົ້ມໂອເນາະ ເທົ່າໃດອັນນີ້ ເພິ່ນວ່າແລ້ວໝາກສົ້ມໂອນີ້ເນາະ. ແມ່ນໆ ໝາກສົ້ມໂອ ເພິ່ນຖາມແລ້ວລາຄາເທົ່າໃດອັນນີ້ ຖາມຊະກ່ອນວ່າລາຄາເທົ່າໃດ ໝາກອັນນີ້ໝາກສົ້ມໂອນີ້ເນາະ ຊິແມ່ນບ້ານເຮົາເອີ້ນໝາກສົ້ມໂອເນາະ ໝາກເທົ່າໃດວ່າຊັ້ນເນາະ. ສ່ວນຫຼາຍເພິ່ນກໍຊິໃຫ້ຖາມເດ້. ຄິດໄວ້ຮຽບຮ້ອຍເນາະ. ແມ່ນ ສະບາຍເນາະ ສະດວກ ສະບາຍ ຄວາມສະດວກສະບາຍຂອງເພິ່ນ. ສົມມຸດວ່າແມ່ຖືເງິນມາບໍ່ຄົບ ກໍບໍ່ໄດ້ກິນແລ້ວ. ຖືເງິນມາບໍ່ຄົບ ບໍ່ໄດ້ກິນແລ້ວ ຄັນວ່າ ກໍເຫັນເລີຍວ່າລາຄາສ່ຳໃດ ວ່າລາຄາສ່ຳໃດ ສົມມຸດວ່າຖືເງິນມາ 100 ເນາະ ຫຼືວ່າ 50 ບາດ ກໍບໍ່ໄດ້ກິນແລ້ວ ຮູ້ຈັກລາຄາເລີຍເດ້ ກໍບໍ່ກ້າໄປຖາມ. ສົມມຸດວ່າເຂົາບໍ່ຕິດເນາະ ບໍ່ຖາມ ໄປຖາມເຂົາ ເງິນບໍ່ພໍ ໜ້າລາບຍາວໄປເລີຍ. ເຄີຍມີເດ້ແມ່ ເຄີຍມີ. ອັນນີ້ສຳບາຍ ເຮົາລຽກເບິ່ງ ໂອ້ຍ ລາຄາເງິນເຮົາກໍມີໃນຖົງສ່ຳນັ້ນສ່ຳນັ້ນ. ຄົນຫຼາຍຄັກ. ໂອ້ຍ ຫຼາຍກະດໍ ຫຼາຍອີ່ຫຼີເນາະ ຫຼາຍ. ອັນນີ້ ໂອ້ ພວກຄືພວກກິນເຫຼົ້ານີ້ແຫຼະ ຕະຫຼາດໄຮໂຊອັນນີ້. ແລ້ວໄປແລ້ວກໍຄືແມງຫິ່ງຫ້ອຍເຮົາ. ໂອ້ຍ ພາຂຶ້ນ ແມ່ຂຶ້ນໄປອີກຊັ້ນໜຶ່ງ ໄປ ໂອ້ຍ ທາງຂຶ້ນໄປທາງໃດ? ນີ້ບໍ່? ແມ່ນ. ເອົ້າ ມີອີກແລ້ວບໍ່? ຂ້ອຍລະວ່າໝົດສ່ຳນີ້ແຫຼະ. ຈັກແລ້ວ. ເພິ່ນຕິດໄວ້ທຸກຮ້ານນະນີ້. ເດ້ ນີ້ນະ ນີ້ນະ ນີ້ເດ້ ມີຢູ່ໜອງນ້ຳແມ່ວ່າເນາະ ນີ້ນະ ນີ້ໜອງນ້ຳ ຢູ່ກາງນ້ຳເດ້ນີ້ ນີ້ ຢູ່ໃນຫ້າງ ນັ້ນແລ້ວ ຢູ່ໃນຫ້າງຍັງມີໜອງນ້ຳເດ້. ຢ່າວ່າແມ່ວ່າ ໂອ້ຍ ໄປເຮັດໄດ້ຈັ່ງໃດ ສ້າງໄດ້ຈັ່ງໃດ ຍັງວ່າເປັນຕາອາບໂລດເນາະ. ບ້ານເຮົາມີແຕ່ໜອງ ເປັນຕາອາບໂລດເນາະ. ເພິ່ນເຮັດຄັກເຮັດແນ່ຍັງວ່າ ແມ່ນ ເຮັດຈົບເຮັດງາມ ເຮັດເປັນຕາຄົນຢາກເບິ່ງຢາກແຍງຢູ່ນະ ຢາກຄົນຢາກມາທ່ອງມາທ່ຽວເນາະ.